ກັບໝາກຂາມແລ້ວ ປີນີ້ໄດ້ຂອງຂວັນຊິ້ນໃຫຍ່ມາທຸກຄົນເນາະ. ຫຼັງຈາກສາວກິກເກັບໝາກຂາມແລ້ວແລ້ວ ກໍຈະຫ່າງຫາຍຈາກການລົງຄລິບບໍ່ທຸກຄົນ? ຄິດຮອດຄິດເຖິງກັນຢູ່ບໍ່ເນາະ? ສາວກິກເມື່ອຍທຸກຄົນ ເຮັດຫັ້ນເຮັດນີ້ໄປເນາະ ເຈົ້າຂອງສວນກໍໂຕ ກຳມະກອນຫຍັງກໍໂຕຊີ້ນະ ຊິມາງົມອັດຄລິບ ຊິຕັດຄລິບ ຊີ້ກະເມື່ອຍຢູ່ທຸກຄົນເນາະ. ແລ້ວມື້ນີ້ກໍເຊົາເມື່ອຍໄດ້ແລ້ວເນາະ ເຊົາເມື່ອຍໄດ້ແລ້ວ ແລ້ວຈະມາລົງຄລິບໃຫ້ທຸກຄົນເບິ່ງເລື້ອຍໆແຫຼະ ທີ່ສາວກິກຖ່າຍໄວ້ເນາະ ອັດຄລິບໄວ້ ແລ້ວກໍທັງຄລິບເກົ່າທັງຄລິບໃໝ່. ໂຕນີ້ຖ່າຍແຕ່ຕອນເກັບໝາກຂາມພຸ້ນເດີທຸກຄົນເນາະ ເກັບໝາກຂາມແຕ່ລະມື້ ແຕ່ລະມື້ກໍຈະໄດ້ປະມານນີ້ ບາງເທື່ອກໍໄດ້ສອງຖ້ຽວ ໄດ້ມາໄວ້ບ້ານຫຍັງກ່ອນເນາະ ກໍແລ້ວແຕ່ເຮົາມີແຮງງານຫຼາຍບໍ່. ແຕ່ວ່າປີນີ້ຫັ້ນນະ ໝາກຂາມຫັ້ນນະບໍ່ງາມ ທຽບເທົ່າໃສ່ແຕ່ລະປີລະປີຫັ້ນນະ ປີນີ້ຈະຂີ້ຮ້າຍກວ່າໝູ່ເນາະ ສຳລັບໝາກຂາມ ບາງຄົນກໍຖືກໃຈ ບາງຄົນກໍອາດຈະບໍ່ຖືກໃຈເນາະ. ແຕ່ກໍມັນເປັນຂອງທຳມະຊາດທຸກຄົນ ປີນີ້ສີຊົມພູຫຼາຍເນາະ ສາວກິກໄດ້ສີຊົມພູເອົາຫຼາຍ ເພາະວ່າສີຊົມພູເປັນຫຼາຍກວ່າສີທອງ ເພາະວ່າສີທອງມັນຈະວ່າປີເປັນເນາະ ຈະຕິດຜົນຍາກກວ່າສີຊົມພູວ່າຊັ້ນຊະເນາະ. ສີທອງກໍຈະຂາຍເຮີມ ຊົມພູກໍຂາຍເຮີມ ເພາະປີນີ້ຊົມພູກໍຫວານ ຫວານທຽບເທົ່າສີທອງໄປເລີຍທຸກຄົນ ຕ່າງແຕ່ວ່າຊົມພູນະມັນຈະເນື້ອນ້ອຍແກ່ນຫຼາຍ ສີທອງມັນຈະເນື້ອຫຼາຍແກ່ນນ້ອຍ ປະມານນີ້ເນາະ. ແຕ່ວ່າສີຊົມພູແຊບຫຼາຍປີນີ້ເນາະ ທັງມື້ເວັນກໍໄປເກັບທຸກຄົນເນາະ ມື້ເວັນໄປເກັບ ມື້ແລງມາກໍມາຕັດຂວັນເນາະ ຖ້າເຮົາເກັບເອົານະ ມື້ແລງມາ ມາຕັດຂວັນ ມາແພັກ ມາໄຈ້ ມາຄັດເນາະ. ແລ້ວຖ້າວ່າຈ້າງຄົນເກັບເນາະ ເພິ່ນກໍຈະຕັດຂວັນຫຍັງໃຫ້ພ້ອມ ໄຈ້ແຍກໃຫ້ພ້ອມ ບາງເທື່ອເຮົາບໍ່ຄັກບໍ່ແນ່ ເຮົາກໍມາໄຈ້ຄືນເນາະ. ກໍຈະ ມື້ຄືນກໍຖືວ່ານອນປະມານ 12 ໂມງຫາ 1 ໂມງກາງຄືນເນາະ ກໍສູ້ຊົນໄປຫຼາຍເຕີບ. ມັນເປັນຫຍັງທີ່ຕ້ອງຟ້າວທຸກຄົນ ບໍ່ເຮັດກໍຕ້ອງໄດ້ເຮັດເນາະ ເພາະເຮົາໄດ້ເຮັດມາແລ້ວ ບໍ່ເຮັດກໍຕ້ອງໄດ້ເຮັດ. ມື້ຄືນນີ້ກໍຄັດແຍກແພັກອາໄຫຼ່ທຳໄມ ມື້ເວັນກໍໄປເກັບເນາະ ສູ້ຊີວິດຕາມເຄີຍ. ປີນີ້ພິເສດກໍເກັບແຕ່ຫົວປີທຸກຄົນເນາະ ໝາກຂາມສຸກແຕ່ຫົວປີ ຄືເດືອນ 11 ທຸກຄົນ ເດືອນ 11 ເລີ່ມເຮີມໄປແລ້ວເນາະ ແຕ່ມາສຸກແທ້ໆກະປະມານເດືອນ 12 ເດືອນ 1 ພຸ້ນເນາະ ຈຶ່ງຈະໄດ້ກິນໜ່ວຍສຸກ. ກໍບໍ່ສະເໝີໄປຫັ້ນແຫຼະທຸກຄົນ ໜ່ວຍໃດເປັນກ່ອນແກ່ກ່ອນກໍຈະສຸກກ່ອນ ເປັນທຳມະດາທຸກຄົນເນາະ. ກໍຈະມາເຈີຊ່ວງຝົນຊ່ວງໜຶ່ງ ໄດ້ເອົາຖິ້ມຫຼາຍເລີຍທຸກຄົນເນາະ. ກໍຖືວ່າຍາກ ຍາກແຕ່ກໍຜ່ານມາໄດ້ສຳລັບປີນີ້. ກໍສູ້ຊົນກັນມາ ທັງຂາຍໜ້າຮ້ານເນາະ ທັງຂາຍ ໄປຕັ້ງຂາຍແຄມທາງ ຕັ້ງບູດແຄມທາງນະ. ຂອບໃຈເດີແຂກຄົນ ຜູ້ທີ່ຕັ້ງໃຈມາ FC ຕັ້ງໃຈມາກໍມາ ຜູ້ທີ່ກາຍໄປກາຍມາ ມາແວ່ກໍມາເນາະ ມາແວ່ອຸດໜູນຫຍັງຊີ້ ກໍຂອບໃຈຫຼາຍໆ. ຂາດຕົກບົກຜ່ອງແນວໃດກໍຊິປັບປຸງໃນປີຕໍ່ໆໄປທຸກຄົນ. ແມ່ນບໍ່? ອັນນີ້ພໍ່ເນາະ ກຳມະກອນກໍໂຕ ເຈົ້າຂອງສວນກໍໂຕ ອັນນີ້ກໍໄດ້. ຫຼັກໆກໍຄືວ່າ ສາວກິກນີ້ ແລ້ວກໍພໍ່ ແລ້ວກໍແມ່ເນາະ. ສາວກິກນີ້ກໍຈະເຮັດວຽກແບບ ເຮັດທຸກຢ່າງເນາະ ຢ່າງລະໜ້ອຍຊີ້ນະ ແລ້ວກະເອົາຈິງເອົາຈັງອີ່ຫຍັງກະແມ່ກັບພໍ່ເນາະ ກໍໄດ້ຊ່ອຍໆກັນທຸກຄົນ. ແມ່ຕູ້ກໍມາຕັດຊ່ວຍທຸກຄົນ ບາງເທື່ອແມ່ຕູ້ກໍມາຕັດຊ່ວຍ ແລ້ວກໍລູກຫຼານຫຍັງແຫຼະຕັດຊ່ວຍ ແລ້ວກໍລ້ຽງເຂົ້າລ້ຽງນ້ຳເຂົາເຈົ້າໄປເນາະ ຊ່ອຍໆກັນ ເພາະວ່າມັນຄຸ້ມເດ້ ຄືຊ່ວງຄຸ້ມໆເນາະ. ອັນນີ້ຄືຈະໄປອອກບູດຄັ້ງແລກ ໄປຂາຍແຄມທາງຄັ້ງແລກທຸກຄົນ ຍົກເລີຍເນາະ ຍົກເອງເລີຍ ປີນອາໄຫຼ່ທຳໄມ ຢາກໄປເນາະ. ທີ່ຈິງແມ່ກໍບໍ່ໃຫ້ໄປເດ້ ມັນຄືຊິຍາກຫຼາຍຢ່າງເນາະ ຈັກໜ້ອຍຊິແລ່ນໄປເອົາຫັ້ນແລ່ນໄປເອົານີ້ຊີ້ນະ ແຕ່ວ່າຕັດສິນໃຈ ບາງເທື່ອກໍປະມານ 3 ຊົ່ວໂມງເນາະ. ສາວກິກເປັນຄົນສວຍ ໃຜກໍຕັ້ງຊື່ໃຫ້ເປັນຄົນສວຍເນາະ ເປີດຮ້ານເຊົ້າຊຸມື້ ຊຸມື້ເນາະ. ມີແຕ່ມື້ໜຶ່ງເຫັນຊິເຄີຍເປີດຮ້ານເຊົ້າໄປປະມານ 7 ໂມງເນາະ ປະມານ 7 ໂມງ ຂາຍໃຫ້ລົດ ຂາຍໃຫ້ຄົນທ່ຽວທາງ ລົດມາເອົາ ຝາກອີ່ຫຍັງກະຂາຍໝົດທຸກຄົນ. ລົງຝາກເປັນແກັດສອງແກັດ ເຄື່ອງຕີກັບ ເຄື່ອງໝຸນອີ່ຫຍັງກໍມີຫຼາຍອັນຫຼາຍແນວທຸກຄົນ. ກໍແບບມັນບໍ່ໄດ້ເປະຫັ້ນນະເນາະ ມັນບໍ່ໄດ້ເປະ. ແລ້ວກໍຂອບໃຈຜູ້ທີ່ມາຊ່ອຍທຸກຄົນເນາະ ຜູ້ມາຊ່ອຍເພິ່ນກໍມາຊ່ອຍ ຊ່ອຍມື້ສອງມື້ສາມມື້ ຫຼືວ່າແລ້ວຮອບເນາະ. ແຕ່ວ່າກໍປີນີ້ກໍຄົນມາຊ່ອຍກໍບໍ່ຄ່ອຍຫຼາຍຫັ້ນແຫຼະ ຍ້ອນວ່າແຮງງານເຂົາເຈົ້າໄປຕັດອ້ອຍໄປໄຖໄປຫຍັງຫັ້ນນະ ບາງເທື່ອຄ່າຕອບແທນຫຍັງມັນຫຼາຍກວ່າ ຄູ່ສອງຜົວເມຍຫຍັງກໍໄປພຸ້ນຊີ້ນະ. ເຮົາກໍເລີຍໄປເອົາແຮງງານເຮົານີ້ໃສ່ເຕັມທີ່ໄປເລີຍທຸກຄົນ. ຊິປະກໍບໍ່ໄດ້ເນາະ ເພາະວ່າອັນນີ້ເປັນເມັດເງິນເມັດຄຳຂອງເຮົາຊີ້ນະ. ປີໜຶ່ງກໍບໍ່ໄດ້ຫຼາຍດອກທຸກຄົນ ແຕ່ວ່າເຮົາໄດ້ເຮັດມາແລ້ວເນາະ ເຮົາໄດ້ເຮັດມາແລ້ວກໍຕ້ອງໄດ້ເຮັດ. ຖາມວ່າມັນທຸກຍາກບໍ່ ກໍໃຜຢາກຮູ້ມາລອງເກັບໄດ້ນະທຸກຄົນ ມາລອງເກັບໄດ້. ສາວກິກຕັ້ງຮ້ານຢູ່ສອງບ່ອນ ຄືກອງກົມສາ ແລ້ວກໍໜ້າສວນເລີຍທຸກຄົນ. ອັນນີ້ຂອບໃຈຈຸອ້າຍນີ້ເດີເນາະ ເພິ່ນມາສົ່ງກະເບື້ອງສົ່ງຝາຫຍັງນີ້ແຫຼະ ມາອຸດໜູນ ແລ້ວກໍຂອບໃຈຄົນທີ່ຊັບພອດທຸກຢ່າງເນາະ ຄືຍິງແມ່ນັ້ນເອງທຸກຄົນ ຍິງແມ່ເນາະ. ປີນີ້ເພິ່ນໃຫ້ຂອງຂວັນເນາະ ເພາະວ່າສາວກິກແຕ່ງງານແລ້ວເນາະ ແຕ່ງງານແລ້ວ ແລ້ວຕ້ອງມີລົດໃຊ້ນະ ເປັນລົດຂອງຕົວເອງ ເພາະວ່າລົດຢູ່ເຮືອນນີ້ກໍມີໃຊ້ເນາະ ແຕ່ວ່າແບບຢ້ານລູກບໍ່ສະບາຍໃຈອີ່ຫຍັງປະມານນີ້ນະ ເພິ່ນກໍເລີຍຈັດໃຫ້ມາຄັນໜຶ່ງເນາະ ທຳອິດວ່າຊິເອົາໃຫ້ບາງສ່ວນເນາະ ແລ້ວພາກັນໄປຜ່ອນເອົາເດີ ຫາເງິນເອົາ ໄປຕື່ມເອົາຫຍັງຊີ້ ແຕ່ພໍ່ຄັດຄ້ານເນາະ ພໍ່ວ່າ ໂອ້ຍ ບໍ່ ເອົາ ຈ່າຍເລີຍເນາະ ຈ່າຍສົດໄປເລີຍທຸກຄົນ. ມື້ໄປນີ້ກະພໍ່ແມ່ບໍ່ມານຳ ບອກໃຫ້ມານຳກະບໍ່ມານຳ ບອກວ່າແບບຢາກໃຫ້ເປັນລົດຂອງລູກແທ້ໆຫັ້ນນະ ແບບພໍ່ແມ່ຊິບໍ່ຫຍຸ້ງບໍ່ກ່ຽວເດີ ເປັນລົດຂອງລູກປະມານນີ້ນະ. ໂອເຄເນາະ ກະໄດ້ມາຮັບເອົາລົດຢູ່ສູນທົ່ງຂັນຄຳທຸກຄົນເນາະ ຈ່າຍສົດເນາະ 42,500 ແຕ່ວ່າໄປເສຍປ້າຍໄປຂຶ້ນແຂວງວຽງຈັນ ເພິ່ນຫຼຸດໃຫ້ 200 ທຸກຄົນເນາະ. ໃຜທີ່ເຄີຍຂຶ້ນປ້າຍແຂວງວຽງຈັນກໍແນະນຳສາວກິກເດີທຸກຄົນເນາະ. ກໍສ່ຳນີ້ແຫຼະທຸກຄົນເນາະ ຂອບໃຈທຸກຄົນທີ່ຊັບພອດກັນເນາະ ແລ້ວສາວກິກຈະມາລົງຄລິບໃຫ້ເບິ່ງເລື້ອຍໆເດີ. ຄລິບທີ່ສາວກິກຂາຍແຄມທາງແຕ່ລະຄລິບນັ້ນນະ ຍັງບໍ່ໄດ້ລົງໝົດຢູ່ ວ່າຈະມາລົງຄລິບໃຫ້ເບິ່ງເດີ. ແຕ່ວ່າຂອບໃຈພໍ່ແມ່ໝົດແລ້ວເນາະ ແຕ່ເອົາລົດມານີ້ຍັງບໍ່ທັນໄດ້ລ້ຽງເຂົ້າຈັກຄາບເທື່ອເນາະ ກະຊິຫາໂອກາດລ້ຽງເຂົ້າຢູ່ເນາະ ແຕ່ແບບເວລາມັນບໍ່ຕົງກັນຫັ້ນນະ ຕິດໜີ້ໄວ້ກ່ອນເນາະ ເພື່ອແມ່ເລື່ອນມາເຫັນຄລິບນີ້